ພີ່ນ້ອງເອີຍ ເພິ່ນເປັນຄົນໃຈກວ້າງຢູ່ແລ້ວເນາະ ເພິ່ນແຈກຟຣີຢູ່ແລ້ວຫັ້ນນະ ກິນສາກ່ອນ ໝົດສາກ່ອນ ຈັ່ງໄປຂໍເພິ່ນໃໝ່ກໍໄດ້ ຖ້າວ່າບໍ່ອີ່ມກໍດີ. ນີ້ ອັນນີ້ເພິ່ນເປັນສັດທາ ເປັນຜູ້ທີ່ໃຈກວ້າງ ໃຈບຸນ ໃຈກຸສົນ ເພິ່ນຈຶ່ງໄດ້ຈັດຂຶ້ນມາເນາະພີ່ນ້ອງ. ອັນນີ້ໃຫ້ເຂົາບໍ່ເຂົ້າໃຈນຳກັນເດີ ນ້ອງລູກຫຼານແມ່ປ້ານ້າສາວເຮົາກໍດີ. ຖ້າວ່າໄດ້ແລ້ວ ຮັບແລ້ວ ກໍເອົາຍ່າງອອກໄປ ຜູ້ບໍ່ທັນໄດ້ກໍເຂົ້າໄປເນາະ. ສຽງສັບສົນແດ່ເດີພີ່ນ້ອງເດີ ເພາະວ່າສຽງມັນດັງແດ່ ຄົນກໍຫຼາຍເນາະ. ກະເບິ່ງຫັ້ນແຫຼະເນາະພີ່ນ້ອງ ບໍ່ຄ່ອຍເປັນອັນນັ້ນປານໃດ. ສົມຄວນທີ່ຊິຖ່າຍເບິ່ງ. ເດີ ມາເດີລູກ ເອົາເດີ. ທ່ານການນຳເພິ່ນມາຈາກເມືອງກໍມີຫຼາຍເດ້ພີ່ນ້ອງ. ໂອ້ຍ ນີ້ເດີ ມີຕູ້ເດີ ປະຕູເອີຍເນາະ ເອົາປະໄວ້ທາງເທິງພີ້ແຫຼະເນາະ ມັນຈັ່ງອັນນັ້ນ. ເຂົ້າປຸ້ນເດີ ປະຕູເດີ. ນີ້ ເຂົ້າປຸ້ນເດີ ແມ່ຕູ້ເອີຍເນາະ ກັນເດີ. ໂດຍ ປະທານປົກຄອງເມືອງເພິ່ນກໍຈະໄດ້ມາຮ່ວມພິທີ ເບິ່ງຊົມສິລະປະວັນນະຄະດີ ຊາວບ້ານໂຄກໃຫຍ່ເຮົາກໍ ໂອ້ຍ ຊ້ອມມາແຕ່ດົນພີ່ນ້ອງເນາະ. ໂດຍ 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 ຫຼາຍ ລໍຄິວຢູ່ ລໍຄິວຢູ່. ຊິມ່ວນບໍ່ ຫຼືວ່າບໍ່ມ່ວນ ກໍຊິເຫັນກັນແທ້ໆມື້ນີ້ເນາະ. ອັນນີ້ກໍປະຊາສຳພັນເພິ່ນທາງດ້ານ ບໍ່ໄຫວ ບໍ່ທັນແລ້ວທາງນັ້ນ. ໂອ້ ມາທາງດ້ານວັດເນາະ ທາງດ້ານວັດເດີ ຢູ່ສາມຈຸດເນາະ ຈຸດໜຶ່ງກໍແມ່ນຢູ່ທາງເຂົ້າ ໄປແດ່ລູກ ໄປແດ່ ໄປແດ່ ວ່າຮັບປະກັນບໍ່ເນາະ ຖ້າວ່າຈູດໄປແລ້ວມັນແຕກ ໄປຕົກ ຂະໜາດເຂົ້າປຸ້ນປີນີ້ ແຖວໆ ກັບພີ່ນ້ອງເນາະ. ແລ້ວກໍຢາກໃຫ້ປະຊາສຳພັນໄປອີກເນາະ ເຖິງບັນດາຫົວໜ້າແຕ່ລະ ເອົາ ແຊບໆ ແຊບໆ ເດີ ສິລະປະວັນນະຄະດີເດີພີ່ນ້ອງເດີ ສິລະປະວັນນະຄະດີ ໃສ່ເຂົ້າ ແຕ່ລະຈຸດແຕ່ລະກຸ່ມ ເຂົ້າເອົາແລ້ວແມ່ ແລະ ທັງຫົວໜ້າກຸ່ມ ຫຼັງຈາກນ້ອງ ບາງແລ້ວ ບາງແລ້ວ ຈັດລະບຽບທາງດ້ານໜ້າແລ້ວ ກໍຢາກໃຫ້ມາທາງຫຼັງເວທີເນາະພີ່ນ້ອງເນາະ. ທາງຂ້າພະເຈົ້າກໍຊິໄດ້ ບາງເທື່ອເນາະພີ່ນ້ອງເນາະ ກໍຊິເປີດເພງໃຫ້ບໍ່ຖືກເນາະພີ່ນ້ອງເນາະ. ຖ້າໄດ້ຍິນແລ້ວກໍກະລຸນາເຂົ້າມາ. ເອົາເດີບາດນີ້ ຄ່ອຍໆ ຄ່ອຍໆ ເອົາ ກົມໄວ້ ກົມໄວ້ ຢ້ານມັນປິວ ຢ້ານຂີ້ຝຸ່ນຖືກ. ຫຍັບເລີຍລູກ ຫຍັບເລີຍ ຫຍັບ ຫຍັບ ຫຍັບ. ໄປຄົນ ໄປນີ້ເລີຍບາດນີ້. ພີ່ນ້ອງເອີຍເນາະ ຄັບ ຕັດພາບມາທາງພີ້ ທາງໂຮງທານຂອງເຮົາກະບໍ່ໄດ້ຢູ່ໃນເຕັນເດີພີ່ນ້ອງເດີເນາະ ຢູ່ໃນຮົ່ມຕົ້ນໝາກໂພເນາະ ຮົ່ມຕົ້ນໂພ ຕົ້ນໄຮ ເພາະວ່າມັນຮ້ອນແຮງພີ່ນ້ອງເອີຍເນາະ ອາກາດ ປາດໂທ້ ນີ້ເຫັນບໍ່ ມີໂຮງທານຫຼາຍມື້ນີ້ພີ່ນ້ອງເອີຍເນາະ ມີທັງໂຮງທານນ້ຳ ໂຮງທານນ້ຳ ອັນ ເຂົ້າຕົ້ມເຂົ້າໜົມເນາະ. ນີ້ກະແຂກຄົນເພິ່ນກຳລັງກະກຽມມາກິນໂຮງທານກັນພີ່ນ້ອງເອີຍເນາະ. ປາດໂທ້ ບ້ານເຮົາຄຶກຄື້ນມ່ວນຊື່ນຂະໜາດມື້ນີ້ພີ່ນ້ອງເອີຍເນາະ. ຖ່າຍຮູບກ່ອນ ພໍ່ແມ່ຄູບາອາຈານເພິ່ນຈະໄດ້ມີການແຫ່ຫົດ ທີ່ອັນນີ້ໃຫ້ຟ້ອນໄປກ່ອນຈັ່ງຊິໄປ ພີ່ນ້ອງເອີຍເນາະ. ຕອນນີ້ກະ ເພິ່ນແຈ້ງການມາຈັ່ງຊີ້ ໂຮງທານຂອງພວກເຮົາກະຖືວ່າ ອັນນີ້ເວົ້າໃຫ້ເຂົາເຂົ້າໃຈກັນເນາະ ພ້ອມແລ້ວພີ່ນ້ອງເອີຍ ເນາະ ເຮັດແບບໃດດີ ບໍ່ທີ່ວ່າ ບາງຄົນວ່າໃຫ້ຟ້ອນ ເປັນໂຮງທານເຂົ້າປຸ້ນເນາະ ບ່າຍໆ ວ່າ ທາງວ່າຈະຊິເລີ່ມແຈກໄປນຳເລີຍເນາະ ເພາະວ່າ ມັນຈັ່ງວ່າ ຢ້ານອັນວ່າຜູ້ຄົນເພິ່ນມາຫຼາຍເດ້ ຢ້ານມັນສັບສົນ ຊິທະຍອຍຢາຍໄປແຕ່ຕອນນີ້ເລີຍພີ່ນ້ອງເອີຍເນາະ. ກ່ອນອື່ນເດີພີ່ນ້ອງເດີເນາະ ທາງບ່າວຈັນກາບທັກທາຍເນາະ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນເດີ ເຈີກັນກັບບ່າວຈັນຄືເກົ່າມື້ນີ້ພີ່ນ້ອງເອີຍເນາະ. ບ່າວຈັນມີນ້ຳນຳເນາະ ມີນ້ຳນຳ ຈັງຫວະແຕ່ລະການ ຟ້ອນ ນ້ຳກໍມີ ບໍ່ຄືກັນເນາະ. ສະນັ້ນໃຫ້ຄູບາອາຈານຜູ້ທີ່ຝຶກທີ່ສອນ ມັນມາແຈ້ງທາງ ບໍ່ມີໝ່ອງວ່າງພີ່ນ້ອງ ລົດຫຼາຍເນາະ. ຫຼັງຈາກການຟ້ອນການເລີ່ມຕົ້ນນີ້ ກໍຈະໄດ້ເຊີນທາງໜ່ວຍງານທາງເມືອງເນາະ. ເອົາ ມີແຕ່ໃຫ້ເພິ່ນລົງມືອັນນັ້ນເນາະ ຢາຍເລີຍເນາະ ຢາຍນຳເລີຍ ເຮັດເລີຍ ເຮັດເລີຍ ໃກ້ນີ້ເພິ່ນເບິ່ງເພິ່ນຊົມ. ຫຼັງຈາກມາບຸນບ້ານໂຄກແລ້ວ ໂອ້ຍ ເພິ່ນກໍມີວ່າບ້ານເຮົານີ້ມີໃບໜ້າໃໝ່ ໄດ້ເບິ່ງໄດ້ຊົມ ນ້ອງນຸ່ງລູກຫຼານ ເຈົ້າ. ບໍ່ໄດ້ເດ້ພີ່ນ້ອງເດີ. ກ່ອນອື່ນກໍ ຜູ້ມານຳຫຼັງບໍ່ໄດ້ເດ້. ທັກທາຍສະບາຍດີເດີ ທຸກຄົນພີ່ນ້ອງເອີຍ. ເພິ່ນເປັນຄົນໃຈກວ້າງຢູ່ແລ້ວເນາະ ເພິ່ນແຈກຟຣີຢູ່ແລ້ວຫັ້ນນະ. ກິນສາກ່ອນ ໝົດສາກ່ອນ ຈັ່ງໄປຂໍເພິ່ນໃໝ່ກໍໄດ້. ຖ້າວ່າບໍ່ອີ່ມກໍດີ. ນີ້ ອັນນີ້ເພິ່ນເປັນສັດທາ ເປັນຜູ້ທີ່ໃຈກວ້າງ ໃຈບຸນ ໃຈກຸສົນ ເພິ່ນທີ່ໄດ້ຈັດຂຶ້ນມາເນາະພີ່ນ້ອງ. ອັນນີ້ໃຫ້ເຂົາບໍ່ເຂົ້າໃຈນຳກັນເດີ ນ້ອງລູກຫຼານແມ່ປ້ານ້າສາວເຮົາກໍດີ. ຖ້າວ່າໄດ້ແລ້ວ ຮັບແລ້ວ ກໍເອົາຍ່າງອອກໄປ ຜູ້ບໍ່ທັນໄດ້ກໍເຂົ້າໄປເນາະ. ສຽງສັບສົນແດ່ເດີພີ່ນ້ອງເດີ ເພາະວ່າສຽງມັນດັງແດ່ ຄົນກໍຫຼາຍເນາະ. ກໍເບິ່ງຫັ້ນແຫຼະເນາະພີ່ນ້ອງ ບໍ່ຄ່ອຍເປັນອັນນັ້ນປານໃດ. ສົມຄວນທີ່ຊິຖ່າຍບໍ່ ຍົກຊິຖ່າຍເອົາ ເປັນຊັ້ນກໍບໍ່ ອາດຊິບໍ່ງາມເນາະ. ແຕ່ວ່າອັນນີ້ມັນກໍແຊໄປທົ່ວໂລກເນາະ ຫຼາຍເຫັນຫຼາຍໆຄົນພີ່ນ້ອງ. ບວກໃສ່ ເຂົາເພິ່ນຮ້ອນແດດບາດນີ້ ເພິ່ນຮ້ອນແດດບາດນີ້ ເພິ່ນວ່າຢາກຈັດໝ່ອງນີ້ຕະກີ້. ທາງການນຳພາກລັດເນາະ ທາງເມືອງ ເພິ່ນກະຊິກຳລັງລົງມາຈາກເຮືອນເລຂາເພິ່ນເນາະ. ມາເດີ ເພິ່ນ ເພິ່ນຊິໄດ້ມາເບິ່ງມາຊົມເນາະ ເຮົາໄດ້ເຊີນເພິ່ນມາຮ່ວມແລ້ວເນາະ. ເດີ ມາເດີລູກ ເອົາເດີ. ທາງການນຳເພິ່ນມາຈາກເມືອງກໍມີຫຼາຍເດ້ພີ່ນ້ອງ ມີຫຼາຍຄະນະ ມີຫຼາຍເຂດເນາະ ມີຫຼາຍຫ້ອງການ. ເອົາໄປໃຫ້ພີ່ນ້ອງກ່ອນ ເອົາ ເພິ່ນກໍມາເບິດ ຄົບເບິດເດ້ພີ່ນ້ອງ ມາຈາກເມືອງ ແຕ່ລະເທື່ອພີ່ນ້ອງ ເອົາໃຫ້ພີ່ຕູ້ກ່ອນ. ການນຳຂອງເຮົາຈາກການເທິງນະ ເພິ່ນມາທຸກຂັ້ນທຸກການ ເພາະສະນັ້ນເຮົາເປັນເຈົ້າພາບກະເອົາຈັດເປັນກຽດໃຫ້ເພິ່ນແດ່ເນາະ. ໂອ້ຍ ຕ້ອງສອງຖ້ວຍພີ່ນ້ອງເອີຍເນາະ ພໍ່ຕູ້ກັບແມ່ຕູ້. ຕະກີ້ເພິ່ນກໍວ່າເປັນຄົນແດເນາະ. ຄ່ອຍໆ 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 ເຂົ້າມາທີລະຄົນກໍໄດ້. ໄດ້ຢູ່ດອກລູກ ຖ່າຍຢູ່ພຸ້ນເດີນະ. ເອົາມາອີກຖ້ວຍໜຶ່ງໃຫ້ພໍ່ຕູ້ນຳ. ເອົາລູກເບິ່ງ. ໂອ້ຍ ພີ່ນ້ອງເອີຍເນາະ. ອັນນີ້ອະທິບາຍໃຫ້ຟັງເນາະ ຄັນທີ່ການນຳ ເພິ່ນນັ່ງຢູ່ທາງພີ້ ຫັນໜ້າເຂົ້າທາງພີ້ ຜູ້ຟ້ອນ. ໂອ້ຍ ນີ້ເດີ ແມ່ຕູ້ເດີ ພໍ່ຕູ້ເອີຍເນາະ ເອົາປະໄວ້ທາງເທິງພີ້ແຫຼະເນາະ ມັນຈັ່ງອັນນັ້ນ. ເຂົ້າປຸ້ນເດີ ພໍ່ຕູ້ເດີ. ນີ້ ເຂົ້າປຸ້ນເດີ ແມ່ຕູ້ເອີຍເນາະ ກັນເດີ. ໂດຍ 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 ເອົາ ພີ່ນ້ອງເອີຍ ໄປເບິ່ງທາງນັ້ນກ່ອນເນາະ. ທາງການນຳຂອງເມືອງນີ້ ເພິ່ນຊິໄດ້ ຫັນໜ້າໄປທາງພຸ້ນ ຊິໄດ້ຟ້ອນຢູ່ທີ່ນັ້ນໄດ້ບັດນີ້ເດີ. ຟ້ອນໃຫ້ເພິ່ນເບິ່ງ ໃຫ້ເພິ່ນຊົມຢູ່ທາງພຸ້ນ ເພິ່ນຫັນໜ້າໄປທາງພຸ້ນ ວ່າຊັ້ນເດ້. ທາງຫົວແຈກກໍຊິໄດ້ເບິ່ງ ເຈົ້າ ບໍ່ມີທາງຊິເຂົ້າແຈກບາດນີ້ ພີ່ນ້ອງເອີຍ. ທາງຂອງຂັ້ນເທິງ ເພິ່ນກໍຊິໄດ້ນັ່ງຢູ່ໃກ້ນີ້ ຫັນໜ້າໄປເບິ່ງເຈົ້າຟ້ອນ. ເນາະ. ຂໍໂທດ ຂໍໂທດ ອັນລະບ່າວ ຂໍເຂົ້າແດ່. ກະຊິບໍ່ໄດ້ຫຼາຍ ເຂົ້າແດ່ ຂໍເຂົ້າແດ່ ລູກມາ ຍັບກ່ອນມາ. ແຕ່ຄວາມເກົ່າ ຜູ້ບາງຄົນກະຊິລຳຄານ ຂໍອະນຸຍາດເດີ. ມາ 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 ດຽວບ່າວຊິເອົາໃສ່ຖ້ວຍ. ພຸ້ນໄປເຂົ້າຢູ່ພຸ້ນເດີ ຢູ່ພີ້ມີແຕ່ນີ້ແຕ່ເຊີ. ສະບາຍດີບັນດາບັກຊາວບ້ານໂຄກໃຫຍ່ ຫຼືວ່າຍາດພີ່ນ້ອງ ຍື່ນໄປ ຍື່ນໄປເລີຍ. ງານບຸນປະເພນີ ກະຄືບຸນບັ້ງໄຟປະຈຳປີເນາະ 2026 ພີ່ນ້ອງ ອັນກະກຽມເດີພີ່ນ້ອງເດີ. ເພາະວ່າວັນນະຄະດີເຮົານີ້ກະມີແປດລາຍການເພິ່ນວ່າເນາະ. ໃນແປດລາຍການນີ້ກະຊິໄດ້ອົດເອົາພີ່ນ້ອງ ເພາະວ່າອີງໃສ່ບ່ອນເຮົາຕັ້ງກອງບຸນເນາະ ກະອີງໃສ່ບ່ອນຕັ້ງຖາມໄຟເຮົາເນາະ ເພື່ອໃຫ້ການນຳພາກລັດຂັ້ນເທິງ ຂັ້ນສູງຂອງເມືອງເພິ່ນກະຊິໄດ້ມາຮ່ວມເປັນສັກຂີພະຍານໃນງານ ບໍ່ທັນແລ້ວພີ່ນ້ອງເອີຍ ບຸນປະເພນີຂອງ ບໍ່ທັນແລ້ວ ບໍ່ທັນແລ້ວ ເນາະ. ເພາະວ່າແປດລາຍການນີ້ກະເອົາລາຍການລະ 10 ນາທີເນາະ ກະບໍ່ດົນດອກພີ່ນ້ອງເນາະ. ຫຼັງສຳເລັດ ພໍແຍ່ກັນເດີ ພໍເດີ ແປດລາຍການແລ້ວ ເຮົາ ໃຈເຢັນ ໃຈເຢັນ ເຂົ້າສູ່ພິທີທາງດ້ານສາສະໜາ ເອົາໃຫ້ເພິ່ນເອົາໄປແບບນີ້ໂລດເນາະ ຕໍ່ໄປເນາະ. ສຳຄັນວ່າອີງໃສ່ເດີ ສຳລັບກຳມະການເຮົາ ຈັດສະຖານທີ່ເນາະ. ນ້ຳຢູ່ທາງນັ້ນເດີ ນ້ຳເດີ ຢູ່ພຸ້ນ ຢູ່ພຸ້ນ. ຂັ້ນເທິງກະຄືທ່ານໂພໄຊ ສີລາ ປະທານປົກຄອງເມືອງ ຫຼືວ່າທ່ານສີວິໄລ ສີວິໂນ ຮອງປະທານປົກຄອງເມືອງ ເພິ່ນກະຈະໄດ້ມາຮ່ວມພິທີເບິ່ງຊົມສິລະປະວັນນະຄະດີ ຊາວບ້ານໂຄກໃຫຍ່ເຮົາ ໂອ້ຍ ຊ້ອມມາແຕ່ດົນພີ່ນ້ອງເນາະ. ໂດຍ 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 ລໍຄິວຢູ່ ລໍຄິວຢູ່. ຊິມ່ວນບໍ່ ຫຼືວ່າບໍ່ມ່ວນກະຊິເຫັນກັນແທ້ໆມື້ນີ້ເນາະ. ອັນນີ້ກະປະຊາສຳພັນເພິ່ນທາງດ້ານ ບໍ່ໄຫວແລ້ວ ບໍ່ທັນແລ້ວ ໂຮງທານ ໂຮງທານເຮົາເດີ ບໍ່ຢາກໃຫ້ເຂົ້າໄປແຍ່ງກັນເນາະ. ເອົາແລ້ວກະຍັບອອກເນາະ. ແຕ່ວ່າເພິ່ນວ່າເອົາແລ້ວຍັງບໍ່ແລ້ວເນາະ. ຄັນວ່າມັນເປັນໄປໄດ້ກະຈະຂໍອະນຸຍາດ ເອົາໃຫ້ໄປຕູ້ເພິ່ນແດ່ ເນາະ. ຜູ້ທ່ານໃດບໍ່ທັນໄດ້ແຈກ ກະຢາກໃຫ້ໂຈະໄວ້ໜ້ອຍໜຶ່ງເນາະ. ໄດ້ການນຳພາກລັດເພິ່ນມາ ເພິ່ນວ່າ ໂອ້ຍ ສັບສົນ ເພາະວ່າຍາດຕິພີ່ນ້ອງມາຈາກບ້ານໃກ້ບ້ານໄກ ທີ່ໄດ້ໃສ່ ໃຈເຢັນ ໃຈເຢັນ ຍັງຫຼາຍຢູ່ ຍັງຫຼາຍຢູ່ ໃຈເຢັນເດີ. ມາໃນຮ່ວມໃນງານ ຍັງຫຼາຍຢູ່ ຍັງຫຼາຍຢູ່. ເຮົາກະຍາດກັນໄປ ເບິ່ງກັນໄປພີ່ນ້ອງເນາະ. ຈົບງານ ກະຮຽກຮ້ອງເຖິງບັນດາພີ່ປ້ານ້າສາວ ຫຼືວ່າຊາວບ້ານໂຄກຂອງເຮົາ ຢາກໃຫ້ຄວາມພຽນຮຽນງານກັນ ຄ່ອຍໄປ ຄ່ອຍເຮັດ ຄ່ອຍໄປ ຄ່ອຍຫຼິ້ນ ຄ່ອຍມ່ວນເນາະ. ມື້ນີ້ມ່ວນໝົດມື້ ມື້ແລງກະໄດ້ຊົມ ຊ່ວງໄລຍະນີ້ກະບໍ່ຢາກໃຫ້ເອົາເຂົ້າເນາະ ຍົກເວັ້ນແຕ່ວ່າ ນ້ອງເຊີມາທາງໃດລະ ສຳລັບອັນເພິ່ນຊິເຂົ້າມາເຮັດໜ້າທີ່ເຮົານີ້ແຫຼະພີ່ນ້ອງເນາະ. ກະຍົກເວັ້ນເນາະ ເອົາເດີແມ່ເດີ ຊາວໜຸ່ມ ເບິ່ງກ່ອນ ເບິ່ງກ່ອນ ຊາວບ້ານ ເອົາລົດຈັກເຂົ້າມາ ເຫຼືອແມ່ຄ້າຊາວຂາຍເນາະ ຢູ່ທາງເບື້ອງບໍ່ແຈກເຮົາ ຫຼືວ່າກົກໂພພຸ້ນເນາະ. ເບິ່ງລູກ ເບິ່ງ ເບິ່ງ ແມ່ນໆ ອອກເນາະ. ແຕ່ວ່າທາງນ້ອງປ້ອງກັນໄດ້ກໍບໍ່ຢາກໄປ ໂຕອັນໄປໃສ່ນັ້ນໂລດ ເຈົ້າຊິໃສ່ນີ້ ກໍບໍ່ໄດ້ເດີພີ່ນ້ອງ ເພື່ອໃຫ້ມັນສຳເລັດໜ້າທີ່ທາງດ້ານສາທາລະນະແລ້ວ ມື້ແລງຈະຄ່ອຍຂາຍພີ່ນ້ອງເນາະ. ອັນນີ້ເຂົາວ່າເຮັດໃຈເຢັນໆໄວ້ເນາະ ຄ່ອຍເຮັດຄ່ອຍໄປເນາະ. ນັກຍ້າຍສາຍສວຍເອົາໄປນີ້ເດີ ທາງນ້ອງປ້ອງກັນເຮົາແຕ່ລະຈຸແຕ່ລະໝ່ອງເນາະ ກໍຢາກໃຫ້ເບິ່ງເນາະ. ພໍບອກກໍບອກຫັ້ນແຫຼະເນາະ ພີ່ປ້ານ້າສາວ ຜູ້ທີ່ມາຮ່ວມໃນງານ ຫຼືວ່າມາຄ້າຂາຍໃນງານປະເພນີ ຫຼືວ່າບຸນບັ້ງໄຟບ້ານໂຄກໃຫຍ່ເນາະ. ອັນນີ້ກໍບັນດາທ່ານເທິງ ບັນດາບັ້ງໄຟເນາະ ບັ້ງໄຟນີ້ກໍຖືວ່າຊິໄດ້ໃຫ້ສູດແຕ່ທີ່ມີອະນຸກຳມະການຈົດເນາະ ຫຼືວ່າອະນຸກຳມະການເອົາມາເນາະ. ຖ້າວ່າບໍ່ແມ່ນເນາະ ນ້ຳມັນຢູ່ພຸ້ນຄືເກົ່າ ຢາກຈູດເນາະ ຢາກຈູດນະ ກໍໄດ້ຕ້ອງຕິດຕໍ່ພົວພັນມາທາງອະນຸກຳມະການວ່າມັນເໝາະບໍ່ ຫຼືວ່າບໍ່ເໝາະ. ຖ້າວ່າເໝາະກໍຊິໃຫ້ຈູດ ບໍ່ເໝາະກໍຊິບໍ່ໄດ້ໃຫ້ຈູດເນາະ. ພຸ້ນ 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 ເພາະວ່າຈູດບັ້ງໄຟນີ້ ມັນບໍ່ມີນ້ຳ ໄລຍະ ຄົນຢູ່ເນາະ. ເມື່ອເຊົ້ານີ້ກະທາງຮອງນາຍບ້ານ ບ້ານໂຄກໃຫຍ່ເພິ່ນກະ ຢູ່ທາງນີ້ບໍ່ໄດ້ເດີ ຢູ່ທາງນັ້ນໄດ້ເດີ ຢູ່ທາງນີ້ບໍ່ໄດ້ເດີ. ໃຫ້ຈູດ ຢູ່ທາງນີ້ບໍ່ໄດ້ ຢູ່ທາງນີ້ມັນບໍ່ມີນ້ຳ ຢູ່ທາງນີ້ບໍ່ມີນ້ຳ ຢູ່ທາງນີ້ບໍ່ມີນ້ຳ. ບຸນບັ້ງໄຟເນາະ ບໍ່ຢາກໃຫ້ໃກ້ ຍ້ອນວ່າເປັນຫຍັງບໍ່ໃຫ້ໃກ້ ຢ້ານມັນແຕກເນາະ ຖ້າວ່າມັນແຕກແລ້ວ ມັນກະຊິໄປຖືກຄົນໃດຄົນໜຶ່ງ ຫຼືວ່າຖືກຄົນໃດຄົນໜຶ່ງເນາະ. ມັນກະຊິບໍ່ດີເນາະ ບໍ່ທັນວ່າຢູ່ໃນການເຮົາ ຫຼືວ່ານ້ອງປ້ອງກັນ ຢູ່ພາກໃຕ້ພາກເໜືອ ຫຼືວ່າຕາມແຕ່ລະຈຸດເນາະ ວ່າຮຽນເຊີນເຂົ້າມາທາງດ້ານວັດເນາະ ທາງດ້ານວັດເດີ ຢູ່ຕາມຈຸດເນາະ ຈຸດໜຶ່ງກະແມ່ນຢູ່ທາງເຂົ້າ ໄປແນ່ລູກ ໄປແນ່ ໄປແນ່ ເອົາ ອັນນີ້ກະທ່ານ ສິລະວັດໃຫຍ່ ເພິ່ນກະຢາກໃຫ້ຂ້ານ້ອຍປະຊາສຳພັນໂຈມພາເຂົ້າເດີ ເປັນອະນຸກຳມະການຢູ່ໃນໂຈມພາເຂົ້າເນາະ ເພື່ອ ໄປ ເອົາລົງມາໃນທັນທີໜຶ່ງເນາະ ຫຼືວ່າຕາມໂຮມໄມ້ໂຮມຕອກເນາະ ເພື່ອໃຫ້ນັກສະແດງເຮົາໄດ້ຢູ່ໄດ້ກິນ ຫຼືວ່າຍາດຕິພີ່ນ້ອງມາຈາກບ້ານໃກ້ບ້ານໄກ ເນາະ ຢູ່ທາງນີ້ມັນບໍ່ໄດ້ ຢ່າວ່າຢູ່ທາງນີ້ພຸ້ນ ທາງອະນຸກຳມະການເນາະ ອະນຸກຳມະການເຮົາຢູ່ໝ່ອງໃດ ຫຼືວ່າ ມັນບໍ່ໄດ້ທາງນີ້ ເຈົ້າພາບ ເຈົ້າສະພາພາຍໃນບ້ານໂຄກເຮົານີ້ແຫຼະເນາະ ຈາກເຊີນຊວນນຳກັນຂຶ້ນເອົາພາເຂົ້າລົງມາເດີພີ່ນ້ອງເດີ. ທາງສິລະວັດໃຫຍ່ເພິ່ນແຈ້ງແກ້ຈັ່ງຊັ້ນເນາະ ອະນຸກຳມະການເປັນເຖົ້າເປັນແກ່ ຊາວບ້ານເຮົານີ້ແຫຼະ ກໍໃຫ້ຄວາມພຽນຍາມເອົາລົງມາເນາະ ຮັບປະທານອາຫານທ່ຽງເນາະ ຕາມໂຮມໄມ້ໂຮມຕອກນີ້ແຫຼະເນາະພີ່ນ້ອງເນາະ ຫຼືວ່າຕາມ ຢ່າບອກ ຢ່າບອກກ່ອນລູກ ຢ່າບອກກ່ອນ ກໍຈຳເປັນກໍດີເນາະ ແຕ່ວ່າຂ້າພະເຈົ້າຢາກເນັ້ນເຖິງບັນດາພໍ່ແມ່ພີ່ປ້ານ້າສາວ ຊາວບ້ານໂຄກໃຫຍ່ເຮົານີ້ເນາະ ຫຼືວ່າຍາດຕິພີ່ນ້ອງມາຈາກບ້ານໃກ້ບ້ານໄກເນາະ ຢາກໃຫ້ຄວາມຮ່ວມມືເພື່ອຈັດສັນເປັນລະບຽບຮຽບຮ້ອຍເນາະ ເປັນລະບຽບຮຽບຮ້ອຍເນາະ ກະຖ້າວ່າພວກເຮົາມາຮ່ວມໃນງານ ກະພ້ອມກັນທຳບຸນທຳກຸສົນນຳກັນ ຢາກໃຫ້ມີຄວາມ ກໍ່ຄວາມບໍ່ສະຫງົບ ກໍ່ຄວາມວຸ່ນວາຍເນາະ ເພາະວ່າ ທາງນີ້ຢ່າບອກກ່ອນລູກ ພີ່ນ້ອງເນາະ ເປັນຊາວໜຸ່ມຊາຍຊະກັນກໍດີເນາະ ເພາະວ່າໄດ້ຈັດສັນຈັກໜ່ອຍ ທາງການນຳພາກລັດຂັ້ນເທິງເພິ່ນລົງມາຮອດຈອດເຖິງເຮົາ ເພິ່ນ ໂອ້ ຈັ່ງໃດເນາະ ທາງອະນຸກຳມະການເຮົາບໍ່ໄດ້ຈັດສັນເປັນລະບຽບຮຽບຮ້ອຍບໍ່ເນາະ ຄັນວ່າທາງເທິງເພິ່ນກໍນັ່ງຊົມເນາະ ອັນນີ້ຢາກຂໍອະນຸຍາດທາງໜ່ວຍສິລະປະເຮົາ ຮ້ອນກະອົດເດີພີ່ນ້ອງເດີ ເພາະວ່າມີແປດລາຍການເນາະ ລາຍການໜຶ່ງກະຊິສະເລ່ຍປະມານ 10 ຫຼືວ່າ 10 ກວ່ານາທີ ເອົາເຂົ້າປຸ້ນມາພີ່ໂລດ ນະ ພ້ອມພຽງຮຽງໜ້າກັນຈັດຕັ້ງປະຕິບັດໃຫ້ມັນມີຜົນສຳເລັດໃນງານ ຂາຍດີເນາະ ອັນດີງາມນີ້ແຫຼະເນາະ ທາງໜ່ວຍປ້ອງກັນເຮົາກໍຮຽກຮ້ອງເດີ ຖ້າວ່າຢູ່ທາງບ້ານຊົງ ໂອ້ໂຫ ທາງຂ້າງນັ້ນພຸ້ນ ທາງເຂົ້າ ພະແນກໃສ່ອັນນີ້ຊື່ ປະໄວ້ເນາະ ຖ້າວ່າໄດ້ຍິນແລ້ວກໍເຂົ້າມາຊ່ວຍກັນທາງດ້ານວັດວາອາຮາມນີ້ແຫຼະເນາະ ກໍຮຽກຮ້ອງເດີ ກໍເຂົ້າມາ ເຂົ້າມາ ເຮັດແນວໃດໃຫ້ມັນແລ້ວມັນທົ່ວ ໃຫ້ມັນຈົບມັນງາມ ຄຳວ່າງາມກໍງາມໃຜງາມໝົດເນາະ ເພິ່ນກໍຍ້ອງຍໍຊົມເຊີຍ ເອົາໃສ່ໃຫ້ແລ້ວນີ້ ມາທາງອຳນາດການປົກຄອງ ທັງເຖົ້າທັງແກ່ ທັງພໍ່ແມ່ພີ່ປ້ານ້າສາວ ກໍມີໜ້າມີຕາເນາະ ໄປບຸນບ້ານໂຄກໃຫຍ່ ມີລະບຽບຮຽບຮ້ອຍ ໂອ້ຍ ຈົບງາມອີ່ຫຼີເນາະ ເບິ່ງໆ ຄືນເດີ ຄ່ອຍໆ ຄ່ອຍໆ ໂອ້ຍ ໜ່ວຍບໍລິການເນາະ ໄວແລ້ວນີ້ ໂຮງທານເຮົາເນາະ ບໍ່ຢາກໃຫ້ມັນແຍ່ ມ່ວນໆໆ ແລ້ວກໍເອົາ ໄປແລ້ວກໍເອົາອອກ ເບິດກໍເບິດ ກະລຸນານຳເພິ່ນກັນ ພາລູກເອີຍ ພາເອີຍ ຖ້າວ່າເອົາໄປເປັນຈອກແລ້ວກໍໃຫ້ເກັບມ້ຽນມັນຄວາມຈົບງາມເນາະ ຄັນວ່າຖິ້ມຊະຖິ້ມຊາຍຕາມເດີມນີ້ກໍ ໂອ້ ພີ່ນ້ອງເອີຍ ນີ້ຍັງວ່າບຸນພີ່ນ້ອງເອີຍ ເຈົ້າທີ່ການວັດວ່າ ໂອ້ ການເຮົາ ຢ່າຟ້າວ ຢ່າຟ້າວ ໃຈເຢັນ ໃຈເຢັນ ໃຈເຢັນລູກ ໃຈເຢັນ ເອົາບ່ອນກອງໄວ້ບ່ອນລະອຽດ ຍັງຫຼາຍ ຍັງ ເບິ່ງກະບ່ອນ ຍັງຫຼາຍຢູ່ ຍັງຫຼາຍຢູ່ ບໍ່ຢາກໃຫ້ຜິດພາດຜິດໄປເດີນເນາະ. ຄັນວ່າກອງໄວ້ບ່ອນດຽວນີ້ກະເກັບມັນກະງ່າຍເນາະ. ກິນແລ້ວເກັບເຈືອເດີ ກິນແລ້ວເດີ ພີ່ນ້ອງເນາະ. ດຽວທາງໜ້າຫົວແດງຕໍ່ກັບອັນ ໄປເອົາໄວ້ໜ້ອຍ ໄປຫາທາງນັ້ນດີກວ່າ. ທາງນີ້ບໍ່ໄດ້ ທາງນີ້ນະ ດຽວເບິ່ງເຮັດຈັ່ງໃດພີ່ນ້ອງເອີຍເນາະ. ອັນນີ້ແຫຼະ ເຂົາວ່າ ພຸ້ນໆ ທາງຂ້າງນັ້ນພຸ້ນ ຄວາມຮັບຜິດຊອບນຳກັນ ຕາມວຽກ ຂ້າງນີ້ມີແຕ່ໃສ່ແຕ່ນີ້ຊື່ໆ. ແຕ່ວ່າຢຽບໄປຢຽບມາ ຂະໜາດພຸ້ນລົມ ແຕ່ໂອ້ ພີ່ນ້ອງເອີຍເນາະ. ມາເຮັດບຸນບໍ່ໄດ້ບາບ ເພິ່ນວ່າບໍ່ເປັນໄປ ພີ່ນ້ອງເນາະ. ຫຼືວ່າທາງອະນຸກຳມະການເຮົາມີບໍ່? ມີບໍ່? ສົມມຸດວ່າກະເປົາເນາະ ກະເປົາກະໄດ້ ຄັນວ່າເປັນກະເປົາໄດ້ກະຫ້ອຍໄວ້ຫຼັງ ຕາມເສົາຫໍແຈກກະໄດ້ເນາະ. ມີກະເປົາໜ່ວຍໜຶ່ງ ສອງໜ່ວຍໄປໄວ້ ຫຼືວ່າຕາມຕົ້ນໄມ້ຕົ້ນຕອກເນາະ. ກະສຽບໄວ້ກະໄດ້ ມີບໍ່ກະເປົາເນາະ? ຄັນວ່າມີກະເປົາ ກະລຸນາຕິດຕໍ່ ຄ່ອຍເດີ ຄ່ອຍເດີ ເດີ ຄ່ອຍ ເອົາໄປໄວ້ຈັກໜ່ວຍສອງໜ່ວຍ ຄ່ອຍໆ ຄ່ອຍໆ ບໍ່ຢາກໃຫ້ລູກຫຼານນັ້ນຖິ້ມຊາກຖິ້ມຊາຍເນາະ. ໄດ້ຢຽບໄປຢຽບມາ ຂຸດໄປຂຸດມາ ພັດລົ້ມ ໂອ້ຍ ເຫັນບໍ່? ຂ້ອຍກໍໄວ້ຢູ່ຫັ້ນ ໄປ ເອົາ ບາບບໍ່ເປັນ ພີ່ນ້ອງເດີ. ເອົາເບິ່ງຄືນທາງໂຮງທານເຮົາເດີ. ຄັນວ່າຜູ້ໃດບໍ່ທັນແຈກ ຢ່າຟ້າວ ຢ່າຟ້າວ ເນາະ. ຈົ່ງໄວ້ນະ ຈັກໜ້ອຍເພິ່ນ ໂອ້ຍ ຢາກໃຫ້ພີ່ນ້ອງ ເພາະວ່າ ຄະດີເຮົານີ້ກໍແປ ຄ່ອຍໆ ຄ່ອຍໆ ອອກມານ້ຳກໍບໍ່ມີ ກິນກໍບໍ່ໄດ້ເນາະ. ເອົາ ພັກມາ ພັກມາ ໄວ້ເດີ ເອົາໜ້ອຍໆ ບັດນີ້ ກະເບິ່ງເນາະ ຖ້າວ່າເອົາແລ້ວກໍຍັບໆ ຍ້າຍໆ ສວຍອອກໄປເນາະ. ເຮົາກະກະກຽມແລ້ວເນາະ ທາງອະນຸກຳມະການກະຖືວ່າກະກຽມໄດ້ທັນທີແລ້ວຮຽບຮ້ອຍເນາະ. ແຕ່ໜ້ອຍທາງ ເຂົ້າເດີ ເຂົ້າເດີ ຂັ້ນເມືອງເພິ່ນກະຊິໄດ້ລົງມາຮ່ວມເນາະ ພິທີເພື່ອສະແດງສິລະປະວັນນະຄະດີ ໃຫ້ແກ່ພໍ່ແມ່ພີ່ປ້າໄດ້ຊົມເນາະ. ຈັ່ງຊັ້ນກໍຢາກໃຫ້ຄວາມຮ່ວມມືນຳກັນເດີ. ເປັນຕົ້ນກະໜ່ວຍວຽກງານປ້ອງກັນເຮົາ ຈັດສັນວາງລະບຽບລະບຽບເນາະ ທີ່ຢູ່ໃນ ໃຈເຢັນ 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 ມີ 10 ກວ່າທ່ານ ໃກ້ແລ້ວ ໃກ້ແລ້ວ ໃກ້ຊິເບິດແລ້ວ. ຫົວໜ້າເປບໍ່ ຫົວໜ້າເປບໍ່ເນາະ ຫົວໜ້າລິນທອງເນາະ. ລອງເບິ່ງ ກວດເບິ່ງພີ່ນ້ອງ ໃກ້ຊິເບິດແລ້ວ ໃກ້ຊິເບິດແລ້ວ. ກະເວລານີ້ກະໃກ້ຈະເໝາະທີ່ສົມຄວນແລ້ວເນາະ ແຕ່ວ່າຜູ້ໃດບໍ່ທັນລົງມາລົງທະບຽນບັ້ງໄຟເນາະ ບໍ່ທັນມາລົງທະບຽນບັ້ງໄຟເນາະ ເພື່ອເພິ່ນຈັດສັນລາຍຊື່ ເພື່ອຊິໄດ້ຈູດເນາະ ກໍຢາກໃຫ້ມາລົງທະບຽນເດີເນາະ. ຖ້າວ່າຜູ້ໃດບໍ່ໄດ້ລົງທະບຽນນີ້ກໍຊິບໍ່ໄດ້ຈູດເດ້ພີ່ນ້ອງ. ຈົບເລີຍ ເນາະ ກໍພວກເຮົາກໍປະຕິບັດຕາມການຊີ້ນຳ ນ້ຳຢູ່ທາງນັ້ນ ນ້ຳທາງນັ້ນ ທາງນັ້ນ ເຈົ້າ ລົງໄວ້ລາຍຊື່ ລາຍຊື່ເນາະ ບັ້ງໄຟວ່າຜູ້ໃດໄດ້ເອົາໄປແລ້ວຈົດ ນ້ຳທາງນີ້ບໍ່ໄດ້ເດີ ຈົດຊື່ຈົດສຽງໄວ້ວ່າມັນຊິຖືກ ເອົາ ເນາະ ຖືກຮອບເທົ່າໃດ ເນາະ ຄັນວ່າທາງ ວ່າຫຼາຍຢູ່ ຍັງຄືເກົ່າຄົນເນາະ ເນາະ ພວກເຮົາກໍຈະໄດ້ມາໂອ້ລົມກັນຄືນເນາະ ເພາະວ່າບັ້ງໄຟທາງນອກນີ້ ນັ້ນແຫຼະ ແມ່ນຊິໄດ້ເອົາເຈົ້າຂອງ ເຈົ້າຂອງມາສ້າງບົດບັນທຶກເນາະ ໂອ້ຍ ພໍ ພໍບາດ ກ່ອນເນາະ ວ່າຮັບປະກັນບໍ່ເນາະ ຖ້າວ່າຈູດໄປແລ້ວມັນແຕກ ໄປຕົກ ໃຫ້ບ່ອນໃດບ່ອນໜຶ່ງເນາະ ກະແມ່ນຜູ້ກ່ຽວໄດ້ມີການຮັບຜິດຊອບຕາມບົດບັນທຶກທີ່ໄດ້ກັນອ້າງໄວ້ເນາະ ອັນນີ້ແຈ້ງໃຫ້ທ່ານເນາະ. ເອົາ ກະເວລານີ້ກະຂໍຮຽນເຊີນເດີ ແຂກທັງໄກໄທທັງເດີນ ກະຮ່ວມຮັບປະທານອາຫານທ່ຽງນຳກັນ. ເບິດແລ້ວ ເອົາຖ້ວຍມາຄືເກົ່າເດີ ຖ້ວຍເບິດແລ້ວ ການນຳ ເບິດແລ້ວ ເອົາຖ້ວຍ ຖ້ວຍໂຟມມາຄືເກົ່າເດີ ໃຜຢາກໄດ້ອີກເດີ. ໂທ້ ເຈົ້າ ແລ້ວກໍມີໄດ້ປະກາດຕື່ມອີກເນາະພີ່ນ້ອງເນາະ ອັນເຊິ່ງທາງອະນຸກຳມະການເສັງສະຫວ່າງ ຜູ້ໃດນະ ໄປເອົາເລີຍລູກ ມີແຕ່ພັກເດີລູກ ທາງນີ້ນະ ອາຈານຄູບາເອີຍ ແລ້ວກໍປະສານມາເດີ ທຳມະດາ ຫົວໜ້າເສັງກຳລັງ ທຳມະດາສົມຄວນ ໄດ້ເວລາແລ້ວກໍປະຊາສຳພັນ ຫຼືວ່າຕິດຕໍ່ແດ່ ເພາະວ່າທຳມະດາສົມຄວນກໍຊິໄດ້ພາກັນເອົາຈັບຈ່າຍໃຊ້ສອຍລົງ ເອົາອັນນ່າໂທລະໂຄ່ງເຮົາລົງໄປຕິດຕັ້ງຕໍ່ຟືນຕໍ່ໄຟໃຫ້ມັນລະບຽບຮຽບຮ້ອຍຊະກ່ອນເນາະ ເພາະວ່າອີງໃສ່ທັງເວລາ ແລ້ວກໍອີງໃສ່ອັນນ່າ ໂອ້ຍ ເບິ່ງກ່ອນ ເບິ່ງກ່ອນ ໂອ້ຍ ເນາະ ເພາະວ່າຊິໄດ້ເວລາເຮົາກໍບໍ່ໃຫ້ມັນຄ່ຳມືດເນາະ ພີ່ນ້ອງເນາະ ແຊບຢູ່ເນາະ ຈັກໜ້ອຍນີ້ກໍບ່າຍໂມງ ທີມງານທັງອັນນ່າ ຂາຍດີເນາະ ຂອງທຸກຂອງທາງ ກໍຊິໄດ້ຮັບເຄື່ອງເຂົ້າມາເນາະ ຢູ່ໃນ ຂາຍດີຂະໜາດເຂົ້າປຸ້ນປີນີ້ ແຖວໆແຄມວັດເນາະ ພີ່ນ້ອງເນາະ. ແລ້ວກໍຢາກໃຫ້ປະຊາສຳພັນໄປອີກເນາະ ເຖິງບັນດາຫົວໜ້າແຕ່ລະ ເອົາ ແຊບໆ ແຊບໆ ເດີ ສິລະປະວັນນະຄະດີເດີ ພີ່ນ້ອງເດີ ສິລະປະວັນນະຄະດີ ໃສ່ເຂົ້າ ແຕ່ລະຈຸດແຕ່ລະກຸ່ມ ເຂົ້າເອົາແລ້ວແມ່ ແລະ ທັງຫົວໜ້າກຸ່ມ ຫຼັງຈາກເນາະ ບາງແລ້ວ ບາງແລ້ວ ຈັດລະບຽບທາງດ້ານໜ້າແລ້ວ ກໍຢາກໃຫ້ມາທາງຫຼັງເວທີເນາະ ພີ່ນ້ອງເນາະ ທາງຂ້າພະເຈົ້າກໍຊິໄດ້ ບາງເທື່ອເນາະ ພີ່ນ້ອງເນາະ ກໍຊິເປີດເພງໃຫ້ບໍ່ຖືກນະ ພີ່ນ້ອງເດີ ແລ້ວກໍຈະໃຫ້ແຈ້ງ ຫຼືວ່າໃຫ້ທາງຄະນະກຳມະການເຮົານີ້ມາທາງດ້ານຫຼັງເວທີສາກ່ອນນະ ພີ່ນ້ອງເນາະ ຜູ້ໜຶ່ງ ຫຼືວ່າຫົວໜ້າຜູ້ທີ່ວ່າກຳກັບທີມງານເນາະ ເພື່ອວ່າໃຫ້ມັນຖືກກັບອັນວ່າບົດຟ້ອນທີ່ວ່າພວກເຮົານີ້ໄດ້ຊ້ອມຟ້ອນກັນມາ ກໍເປັນເວລາຍາວນານນະ ພີ່ນ້ອງເນາະ ໂອ້ຍ ວ່າຊັ້ນ ຟ້ອນເພງໜຶ່ງ ບັດເປີດເພງໜຶ່ງ ມີບ່ວງ ເອົາບ່ວງໃຫ້ລາວແດ່ ແມ່ນວ່າກະກຽມນະ ພີ່ນ້ອງເນາະ. ບ່ວງມີບໍ່? ພວກເຮົາກໍຍັງ ບ່ວງເບິດແລ້ວບໍ່? ເນາະ ທາງ ແລ້ວກັນບາດນີ້ ບ່ວງເບິດບາດນີ້ ເນາະ ພີ່ນ້ອງເນາະ ທາງຄະນະກຳມະການເພິ່ນມາຮອດຈອດເຖິງ ກໍຊິໄດ້ເຂົ້າສູ່ທາງພິທີບົດຟ້ອນ ຫຼັງຈາກບົດຟ້ອນແລ້ວ ຫຼັງຈາກບົດຟ້ອນ ຟ້ອນເບິດແລ້ວເນາະ ພີ່ນ້ອງເນາະ ກໍຊິໄດ້ອີງໃສ່ທາງການແຫ່ຫົດແຫ່ບວດ ຫຼືວ່າພິທີທາງສາສະໜາ ຫຼັງຈາກຈົບແລ້ວກໍຊິໄດ້ເຄື່ອນທາງບັ້ງໄຟອອກເນາະ ໄປຈູດ. ຢູ່ພີ້. ໃສ ເປັນຈັ່ງໃດ? 5 ລ້ານ. ສະບາຍດີ ຢູ່ເທິງລົດພຸ້ນ. ເບິ່ງເດ້ເນາະ ຫຼາຍດີເດ້ເຂົ້າປຸ້ນກະ ພີ່ນ້ອງເອີຍເນາະ ຄົນກະຫຼາຍແຮງ ຄົນກະຫຼາຍ ຍັງບໍ່ເບິດເດີ ຍັງຢູ່ ຍັງຢູ່. ພວກນີ້ຍັງບໍ່ໄດ້ກິນ ພວກນັ່ງນີ້ນະ ຍັງບໍ່ໄດ້ກິນ ເພິ່ນວ່າເອົາຍາກ ເນາະ ເອົາຍາກອີ່ຫຼີ. ແລ້ວກໍຂໍປະຊາສຳພັນເຖິງພີ່ນ້ອງລູກຫຼານ ຜູ້ທີ່ວ່າມາບູຊາບັ້ງໄຟແລ້ວ ໃຫ້ມາລົງທະບຽນ ຫຼືວ່າມາລົງລາຍຊື່ເນາະ ຮຽບຮ້ອຍສາກ່ອນເດີ ພີ່ນ້ອງເດີ. ເພາະວ່າບັ້ງໄຟຂອງພວກເຮົານີ້ ປີນີ້ຍັງຂາດຢູ່ສາມບັ້ງທີ່ຍັງບໍ່ທັນໄດ້ມາລົງລາຍຊື່ ຫຼືວ່າມາລົງທະບຽນເດີ ພີ່ນ້ອງເນາະ ຍັງຫາເຈົ້າຂອງບັ້ງໄຟຍັງບໍ່ທັນໄດ້ພໍ້. ຖ້າໄດ້ຍິນແລ້ວກໍກະລຸນາເຂົ້າມາທາງປາກໄຊເດີ ພີ່ນ້ອງເດີ ເຈົ້າຂອງບັ້ງໄຟເນາະ ຍັງຂາດຢູ່ສາມບັ້ງ. ຖ້າຜູ້ໃດເອົາໄປແລ້ວ ຫຼືວ່າບູຊາໄປແລ້ວ ຍັງບໍ່ທັນໄດ້ມາແຈ້ງ ໄປແລ້ວ ກໍໃຫ້ມາແຈ້ງ ທາງນີ້ເຂົ້າປຸ້ນຍັງຢູ່ ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ແລ້ວກໍບອກຕໍ່ກັນໄປເດີ ບໍ່ໄດ້ຍິນ ແລະ ຕົວໃດບໍ່ຖອກນີ້ ແມ່ນວ່າທາງຄະນະກຳມະການ ທາງອັນນ່າ ຍັງຢູ່ ຍັງຢູ່ ແຕ່ວ່າ ເປັນນຳພະນັກງານ ຢ້ານແຕ່ເຫຍື່ອມັນເບິດກ່ອນ ກັບນ້ຳ ພີ່ນ້ອງເອີຍ ໄທບ້ານ ເນາະ ນ້ຳກະຍັງບໍ່ຫຼາຍ ຊິໄດ້ກະກຽມເດີ ພີ່ນ້ອງເດີ ຕົວໃດບໍ່ຖອກນີ້ມີຢູ່ອັນນ່າ ສະບາຍດີເດີເນາະ ໂອ້ຍ ພີ່ນ້ອງເອີຍ ບໍ່ທົ່ວບໍ່ເຖິງກະຂໍໂທດຂໍອະໄພເນາະ ມັນຫຼາຍຄົນອີ່ຫຼີ ພີ່ນ້ອງເອີຍ ໂທ້ ເພິ່ນເລິກອີ່ຫຼີ ເມື່ອກີ້ນີ້ ພີ່ນ້ອງເອີຍ ໃຄກວ່າປາຊິລົງຕ້ອນເນາະ ປາຍາດກັນລົງຕ້ອນກະບໍ່ປານ ໂພດອີ່ຫຼີ ເອົາໃຫ້ຜູ້ອັນເພິ່ນຟ້ອນພຸ້ນແດ່ເນາະ ຜູ້ເພິ່ນຟ້ອນຍັງບໍ່ໄດ້ກິນ ໃຫ້ຜູ້ເພິ່ນຟ້ອນແດ່. ເຈົ້າ ແລະ ອັນນັ້ນນະ ສິລະປະວັນນະຄະດີເຮົານີ້ກະຊິມີຢູ່ເນາະ ພີ່ນ້ອງເນາະ ຊິມີຢູ່ທີມງານເນາະ ພີ່ນ້ອງເດີ ທີມງານເປັນສອງທີມວ່າຊັ້ນເນາະ ພີ່ນ້ອງເນາະ ຄືວ່າສອງຄົນກັນນຳ ແລະ ຊິເອົາມາໃນຈັງຫວະອັນນັ້ນນະ ແຕ່ລະຄົນນີ້ ຫຼືວ່າທາງຄະນະກຳມະການເຮົານີ້ເນາະ ຫົວໜ້າທີມງານນີ້ແມ່ນຕ້ອງ ເຂົ້າປຸ້ນຂາຍດີຂະໜາດ ພີ່ນ້ອງເອີຍ ມື້ນີ້ 400 ຖ້ວຍເບິດແລ້ວໃດ ເນາະ ໄປຊື້ອີກກ່ອນ ພີ່ນ້ອງ ຊື້ຖ້ວຍອີກກ່ອນ 400 ຖ້ວຍເນາະ ຄາວດຽວ ຍັງ ເອົາໄປແຈກກະ ພີ່ນ້ອງເດີ ອັນຜູ້ທີ່ວ່າໄປເບິ່ງໄປຊົມບັ້ງໄຟເດີ ພີ່ນ້ອງເນາະ ບໍ່ໃຫ້ນັ່ງຍ່ອງຍໍເດີ ພີ່ນ້ອງເດີ. ຄັນດັງໃຫ້ດັງແຈບໆ ເຈົ້າ ຄະນະປະທານເນາະ ພີ່ນ້ອງເນາະ ຫຼືວ່າຊິເປັນທາງຄະນະ ນີ້ເພິ່ນມຸກເພິ່ນຫໍ່ນີ້ ພີ່ນ້ອງ ຄະນະປົກຄອງບ້ານ ເອົາມາແລ້ວເນາະ ພີ່ນ້ອງເນາະ ເອົາ ຂໍເຊີນສາກ່ອນເດີ ພີ່ນ້ອງເດີ ທາງຄະນະ ເຈົ້າ ຫົວໜ້າເນາະ ພີ່ນ້ອງເນາະ ທາງນາຍສົມເດັດເນາະ ເຊີນເຂົ້າ